ເຮັດເນາະ ກະເລີຍຊິພາກັນອອກໄປທ່າງ່ອນ ຈາກບ້ານປາກທາງມາຫາທ່າງ່ອນ ກະຊິມີຢູ່ປະມານໝ່ອງ 45 ນາທີ. ເຮົາມາຢາມບ່າວສັກ ຊິໄປຢາມບ່າວສັກເນາະ. ເອີ ເຈົ້າຍັງບໍ່ເຄີຍເຫັນຫ້ອງບ່າວສັກບໍ່? ບໍ່ ບໍ່ເຄີຍ. ຣີວິວແລ້ວກໍລາຄານຳ ເດືອນລະ 50 ດອນ. ບ່າວສັກ ນີ້ເບິ່ງວ່າຫ້ອງງາມບໍ່? ໄປດີນ້ອງສາວ. ມາແຕ່ໃສອີກໝໍນີ້? ມາດີ ມາດີ ມາຫາພໍ່. ໂອ້ ມາຫາພໍ່. ມັນຄືສື່ສານ ຢູ່ດອນມູນ. ເອີ ບໍ່ໃຫ້ລູກ. ສະບາຍເດີ ດົມມັນເນາະ. ເອີ ໃຫ້ລາວໄດ້ດົມກັນໜຶ່ງກ່ອນ. ເອົາ ດົມ ດົມ. ສະບາຍດີ. ຍັງລໍຄືເກົ່ານະ. ສະບາຍດີ. ສື່ສານນຳກັນ. ມື້ນີ້ພວກເຮົາກໍໄດ້ອອກມາຢາມບ່າວສັກ ຢູ່ອັນນ່າ ຢູ່ບ້ານໂນນສະອາດ. ບ້ານໂນນສະອາດ. ສະບາຍດີນ້ອງຕ້າວ່າຫັ້ນນະ. ສະບາຍດີ. ຢູ່ບ້ານໂນນສະອາດ. ເຂົ້າມາເບິ່ງແມ່ເດີ. ເອີ ຊິມາຫາຢືມເງິນນີ້ແຫຼະ. ສອນການຢືມເງິນ. ໂອ້ຍ ເງິນຢູທູບຍັງບໍ່ທັນໄດ້. ກໍຜ່ານແລ້ວ ເອົາໄປເຮັດແລ້ວ. ຕົວແມ່ໄປໃສລະ? ໂອ້ ອັນນີ້ເປັນບ້ານເຈົ້າເນາະ. ເປັນຫ້ອງຂອງແຂກ ຫ້ອງບ້ານນັ້ນນະ. ໂອ້ ຄົນການໄປຫ້ອງການມານະ ເຂົາມາ ເປັນຈັ່ງຊີ້ ມັນກໍກວ້າງນະ. ວ້າວ ເປັນ ເຂົາເອີ້ນອາພາດເມັນບໍ່ ຫຼືວ່າ ມັນກໍແບບໂຮງແຮມ ແບບບໍ່ຮູ້ຊິເວົ້າ ມັນບາງຄົນ ເຮືອນແຖວເນາະ. ເຮືອນແຖວພາສາອັງກິດກໍອາພາດເມັນແມ່ນບໍ່? ເອີ ມັນກໍຄ້າຍແບບອາພາດເມັນ. ໂອ້ ກໍຄັກເດ້ນີ້. ແບບໂຮເທວ ມັນກໍ ອັນນີ້ອອກໄປທາງນອກບໍ່ນີ້? ບໍ່ ຕົວນີ້ມັນອັດແລ້ວ ຕົວນັ້ນມັນອັດໄປແລ້ວ ຕົວນີ້ອອກປະຕູທາງນີ້. ມີປະຕູທາງໜ້າ ພັດລົມກໍມີ ພັດລົມ. ໂອ້ ໂອເຄ ມີຫ້ອງຮັບແຂກ. ອັນນີ້ຊິເປັນຫ້ອງນອນເນາະ. ຫ້ອງຊາຍໂສດເດ້. ໂອ້ ເອີ ຫ້ອງຊາຍໂສດ. ນະ ຢູ່ຈັ່ງຊີ້ລະ ຊາຍໂສດ. ຫ້ອງຊາຍໂສດ. ນະ ອອກມາທາງຫຼັງນີ້ກໍໄດ້ ອອກມາທາງຫຼັງນີ້. ທາງຫຼັງ ທາງຫຼັງກໍເປັນຈັ່ງຊີ້. ໂອເຄເລີຍ. ສະບາຍ. ໂອ້ ນີ້ຊິເປັນເຮືອນຄົວເນາະ ແຕ່ງຢູ່ແຕ່ງກິນຢູ່ນີ້. ບັດລະຄືເອົາໂຕະມາໃສ່ນີ້ແຫຼະ ມັນກໍຊິໃຫຍ່. ຈັດໂຕະມາ ເອົາໂຕະມາວາງໃສ່ນີ້ນະ. ຊິຕໍ່ໄປເຮັດນັ້ນ ເຮັດໝ່ອງເຮັດກິນເດ້. ເອີ ກໍໂອເຄນະ ຢູ່ແບບຈັ່ງຊີ້. ໂອເຄ ຢູ່ຄົນດຽວເດ້. ອັນນັ້ນກໍເປັນຫ້ອງນ້ຳເນາະ. ຫ້ອງນ້ຳ. ໂອ້ ຫ້ອງນ້ຳກໍຄັກນີ້ ບໍ່ແມ່ນແບບຊະໂຄກລຸ້ນເກົ່າເນາະ. ກົດກໍກົດກໍໄດ້ນະ. ໂອ້ ກົດກໍໄດ້. ເອີ ຂອງກົດກໍໄດ້ນະ ແບບສະດວກສະບາຍນະ. ໂອ້ ເດືອນເທົ່າໃດກໍນີ້? ເດືອນລະ 50. ເດືອນ 50 ໂດລາ. 50 ເປັນລ້ານໜຶ່ງ ເປັນເງິນລາວ ລ້ານກີບ. ໂອ້ຍ ໂອເຄ ໂອເຄເດ້ນີ້. ຄ່ານ້ຳຄ່າໄຟກໍໄລ່ທັງເບິດກໍປະມານ 55 ຊະ. ທັງນ້ຳທັງໄຟ 55 ໂດລາ. 55 ໂດລາເດືອນ. ວ້າວ good deal. ມັນກໍກວ້າງເນາະ. ເອີ ກວ້າງ. ອັນໂຕະນີ້ກໍຊິຈັດແລ້ວ ຈະເອົາໂຕະມາໃສ່ນີ້ ເປັນໂຕະເຮັດກິນເດ້. ດຽວຊິຈັດອອກ. ໂອເຄເລີຍ ຢູ່ຈັ່ງຊີ້ ຊາຍໂສດ. ຫ້ອງມີແຕ່ຫ້ອງນີ້ເດ້ ຫ້ອງງາມກວ່າໝູ່ ຫ້ອງທາງຂ້າງກໍໂອເຄ. ໂອເຄກວ່າເນາະ. ອັນຫ້ອງຂອງອັນຜູ້ແກ່ ມັນເປັນຫ້ອງໂລ່ງເດ້ ເປັນຫ້ອງດຽວ ແລ້ວບໍ່ມີຝາກັ້ນນະ. ໂອ້ ໂອ້ ແປວ່າຜູ້ຊື່ແກ່ຫັ້ນກໍຢູ່ນີ້. ເອີ ເພິ່ນຢູ່ຫ້ອງທີສອງ. ຢູ່ຫ້ອງທີສອງເນາະ. ຫ້ອງທີສອງ. ໂອ້ ດີ. ຄັກໆເດ້ນີ້. ເອີ ກໍໂອເຄ ອັນນີ້ກໍໂອເຄ. ຢູ່ຈັ່ງຊີ້ແຫຼະ ຢູ່ຄົນດຽວ. ຈັກໜ່ອຍໝູ່ກໍຊິອອກມາ ປະມານອາທິດໜ້ານີ້ ມາຫຼິ້ນນຳ. ມາແຕ່ໃສ? ມາແຕ່ນັ້ນ ຊົ່ວໂມງປາຍ 2 ຊົ່ວໂມງ. ໂອ້ ເພິ່ນມາແລ້ວ ມາເທື່ອໜຶ່ງ ມາຢາມເທື່ອໜຶ່ງ. ເອີ ເອີ ລົງມາ ອີກຜູ້ໜຶ່ງກໍມາຈາກອາເມລິກາ ເຮົາກໍກັບຄືນ. ເຮົາກໍກັບຄືນ. ມັນກໍໂອເຄຢູ່ ມັນນີ້ກໍ ຈັ່ງຊີ້ເພິ່ນກໍເອົາໂຕະມາຕັ້ງ ແບບໂຕະມາຕັ້ງ ເພິ່ນຍັງສັ່ງໂຕະ ສັ່ງໂຕະ ຈັ່ງຊີ້ລະ ໂອເຄ. ເຈົ້າກໍຢູ່ແບບສະບາຍເນາະ. ໂອ້ຍ ຕຽງນອນ ຄົນສະບາຍແບບໂສດນະ ເຄີຍທຸກເຄີຍຍາກມາແຕ່ເລັກແຕ່ນ້ອຍເດ້. ຢູ່ໄດ້ ຢ່າງນີ້ຢູ່ໄດ້. ແມ່ນໆ. ແມ່ນໆ ຢູ່ໄດ້ສະບາຍເດ້. ບາງຄົນ ກິນຫຍັງກໍກິນສະບາຍນະ. ກິນຄາບດຽວສອງຄາບ ຢາກເຮັດຫຍັງກໍເຮັດກິນ. ເຮັດກິນກໍເປັນ ເປັນໝໍ້ເປັນຫຍັງກໍມີນະ. ບາງຄົນນີ້ຊິຢູ່ບໍ່ໄດ້ເດ້ເນາະ ແບບນີ້ເນາະ. ຢູ່ບໍ່ໄດ້ ແບບມັນກໍແບບຄົນບໍ່ລຶ້ງ ມັນແບບ ກໍຍາກໆເດ້. ມັນຈະແບບອຶດອັດຫັ້ນນະ. ແລ້ວເຈົ້ານີ້ມາຢູ່ດົນລະວ່າຫຼັງນີ້? ແຕ່ອອກມານີ້ກໍປະມານ 3 ເດືອນເຕັມໆນະ. 3 ເດືອນເຕັມໆ. 3 ເດືອນເຕັມເລີຍນະ. ເພາະວ່າອອກມາກໍວັນທີ 10 ອັນ ເດືອນ 12 ເດ້ອອກມາ ວັນທີ 4 ອອກມາກໍມາຢູ່ນີ້ເລີຍນະ. ໂອເຄ ອອກມານະ. ຕູ້ຢອກຕູ້ເຢັນກໍຊື້ມາໃສ່ເອົາ. ຄ່ອຍເປັນຄ່ອຍໄປເລີຍ. ຄ່ອຍເປັນຄ່ອຍໄປແຫຼະ. ໂອ້ ແບບນີ້ກໍຄັກເດ້. ອັນນີ້ບໍ່ແມ່ນຕ້ອງເວົ້າເດ້ ຄັນ ຫ້ວຍ ຂ້ອຍນີ້ມັກເດ້ ຢູ່ແບບນີ້ນີ້. ແມ່ນ ກໍມັນສະດວກສະບາຍ ຄຸ້ມນີ້ເປັນຄຸ້ມດີເບິດ ມີແຕ່ໝວດຜູ້ຫຍອກຜູ້ໃຫຍ່ ມີແຕ່ຕຳຫຼວດ ທະຫານ ມັນກໍໃກ້ແບບຄີມທາງອີກເນາະ. ແມ່ນໆ. ຮ້ານອາຫານກໍຫຼາຍຕິແຖວນີ້. ເຕັມ ມີຮ້ານອາຫານເບິດ ຮ້ານເປັດ ຮ້ານໄກ່ ຮ້ານນັ້ນປີ້ງ ຮ້ານຮອດພອດກໍຢູ່ທາງຫຼັງ ຮ້ານເຂົ້າປອກເຂົ້າປຽກກໍຢູ່ທາງນີ້ນະ. ໂອ້ຍ ໂຮງຫຼອກໂຮງແຮມ ແຮງຄັກຕົວະ. ເປັນຊີຟູດກໍຢູ່ທາງໜ້າເດ້ ຮ້ານເຂົາກໍເປີດຊີຟູດນີ້. ໂອ້ຍ ເປັນຊີຟູດ ຄືແບບຮ້ານປອກຮ້ານປີ້ງກໍຢູ່ທາງຮິມທາງນີ້. ຍ່າງໄປບໍ່ຮອດບໍ່ 3 ນາທີ. ໂອ້ຍ ເວົ້າບໍ່ ເປັນຈິມກໍຢູ່ນັ້ນນະ ຢູ່ໝ່ອງໄຟແດງ. ຈິມກໍຢູ່ໃກ້ໆນີ້. ຍ່າງໄປກໍໄດ້. ຍ່າງໄປ. ໂອ້ຍ ມີເບິດນະ ກັບຕະຫຼາດ ຕະຫຼາດຢູ່ດ້ານຂ້າງ ຄືແບບຟຣີມາເກັດນັ້ນບໍ? ຖ້າຈະໄປເບິ່ງຕອນແລງນີ້ ຄົນນີ້ເຕັມເລີຍນະ. ເຕັມເລີຍນະ ຢູ່ໝ່ອງໄຟແດງ. ວ້າວ ແບບເຕັມເລີຍນະ ເຂົາຂາຍແບບຂອງສົດໆນະ ເປັນປາ ເປັນຊີ້ນ ເປັນໄກ່ ເປັນກົບ ເປັນຂຽດຫຍັງນີ້. ໂອ້ ເປັນຜັກນີ້ ຄັນມີແບບເຕັມເລີຍນະ. ຄັນມີຫ້ອງວ່າງນີ້ ຂ້ອຍຢາກມາຢູ່ເດ້ນີ້ນະ. ຄືວ່າຜູ້ໃດກໍຢາກຊອກຫ້ອງ ຜູ້ໃດກໍຊອກເນາະ. ແບບ ຄັບ. ໂອ້ ອັນນີ້ສົມມຸດວ່າອັນນະ ຄັນແບບສອງຄົນຢູ່ນຳກັນເນາະ ອັນນີ້ກໍເປັນຫ້ອງນອນອີກກໍໄດ້ນີ້. ເປັນຫົວປະຕູນີ້ກໍໄດ້ເດ້. ຫ້ອງນ້ຳເປັນຫ້ອງນ້ຳໃນທາງຫຼັງ. ຢູ່ໄດ້ນະ ແຕ່ແບບຢູ່ຊາຍສວນຢູ່ໄດ້. ໂອ້ ແມ່ນ. ໂອເຄ ເຮົາກໍເປີດໃຫ້ເບິ່ງແຕ່ແບບ ຄືວ່າເບິ່ງແຕ່ບໍ່ໝູ່ນ້ອງນີ້ກາຍໄປກາຍມາເດ້. ແລ້ວໝູ່ພວກມາພັກນະ ຫຼາຍຄົນກໍກາຍໄປກາຍມາ. ກໍມາພັກນີ້ໄດ້ປະມານ ມາຈາກທາງໄກເດ້. ໂອ້ ຢູ່ນີ້ກໍແບບສະຫງົບດີເນາະ. ໂອ້ ງຽບ ງຽບ ງຽບຂະໜາດນະ ສະຫງົບນະ. ງຽບ ແຖວນີ້ງຽບນະ. ຢາກໄປອອກໄປຫຼິ້ນ ໄປກິນບອກກິນປີ້ງ ຍາມຄ່ຳກາງຄືນ ເປັນຮ້ານອາຫອກອາຫານຕຶມຕຳຕຶມຕຳໝົດແລ້ວແຖວນີ້. ມີໂອກາດເນາະ ມາຢ້ຽມຢາມບ່າວສັກ. ຫຼາຍຄົນອາດຈະບໍ່ຮູ້ເນາະ ບ່າວສັກນີ້ກໍເປັນ one of the deportees ເນາະ. ແມ່ນໆ. ເພິ່ນມາຈາກເມືອງເຟຣສໂນ ຄາລິຟໍເນຍ. ຄາລິຟໍເນຍມາ. ເພິ່ນກໍມາຕັ້ງຊີວິດໃໝ່ຢູ່ປະເທດລາວ. ຕົ້ນຊີວິດໃໝ່. ແບບຫຼາຍຄົນນັ້ນລະເນາະ ຖືກສົ່ງມາກໍຍ້ອນວ່າອະດີດສະໄໝຕະກີ້ພຸ້ນລະ ຍັງໜຸ່ມຍັງນ້ອຍພຸ້ນລະ. 30-40 ປາຍປີ 30 ຍັງນ້ອຍ. ບັດນີ້ກໍມາໃຊ້ຊີວິດຢູ່ບ້ານເຮົາເນາະ. ແມ່ນ. ບ່າວສັກນີ້ໄປຢູ່ອາເມລິກາຕອນນັ້ນຈັກປີຫັ້ນນະ? ໂອ້ ບໍ່ແມ່ນ ຢູ່ປະມານ 6-7 ປີ. 6-7 ປີເນາະ. ຫຼາຍປີແລ້ວ ໄປຢູ່ປະມານ 40 ປາຍປີແລ້ວ. 40 ປາຍປີແລ້ວໄປຢູ່. ດົນພໍສົມຄວນແລ້ວ. ແລ້ວອັນນີ້ກໍເປັນຄັ້ງທຳອິດເນາະ ໄດ້ກັບມາ. ໄດ້ກັບມາເຫັນເມືອງລາວອີກ. ກັບມາລະຮູ້ສຶກວ່າຈັ່ງໃດ ບ້ານເຮົານີ້? ໂອ້ ແບບ ຄືແບບໄດ້ເປີດຫູເປີດຕາ ຫຼາຍສິ່ງຫຼາຍຢ່າງກໍບໍ່ເຄີຍເຫັນເດ້. ເຄີຍໜີຈາກບ້ານກັນອາຍຸຍັງນ້ອຍເດ້. ມານີ້ກໍແບບ ດຽວເພິ່ນແບບຍ່າງໄປໃສກໍຢາກເບິ່ງເຫັນນັ້ນເຫັນນີ້ ຕົ້ນໝອກຕົ້ນໄມ້ ເປັນເຮືອນເປັນນັ້ນເປັນນີ້ ຄືແບບມັນແບບຟື້ນນະ ແຕ່ຕອນຍັງນ້ອຍເດ້ ຄວາມຈຳກໍຍັງຢູ່ເດ້. ແມ່ນໆ. ເຄີຍທຸກເຄີຍຍາກ ຢູ່ນີ້ແຫຼະ ຢູ່ເມືອງລາວ. ກໍແບບ ກັບມາກໍຍັງມາເຫັນອີກ. ບໍ່ໄດ້ຄິດບໍ່ໄດ້ຝັນ ກັບມາກໍຍັງມາເຫັນອີກ ກໍດີໃຈແຫຼະ. ກັບມາ ມາໃຊ້ອາຍຸສຸດທ້າຍເນາະ ເຄິ່ງໜຶ່ງກໍຢູ່ພຸ້ນ ອີກເຄິ່ງໜຶ່ງກໍມາຢູ່ນີ້. ເຂົາເຈົ້າເອີ້ນຫຍັງກໍ ຊີວິດບັ້ນປາຍ. ບັ້ນປາຍແບບນັ້ນ. ແບບ enjoy the last life. Enjoy the last life. Enjoy our last life here. ແມ່ນ. ເພາະວ່າຢູ່ເມກາເຮົາກໍເຮັດວຽກມາຫຼາຍປີແລ້ວ. ມີແຕ່ເຮັດແຕ່ວຽກໃນເມກາ ເຮັດວຽກ ເຮັດວຽກຈ່າຍໜີ້ຈ່າຍສິນ. ແມ່ນ ກໍມີຜູ້ຢູ່ຜູ້ກິນຢູ່ ຢູ່ພຸ້ນ ແຕ່ຕັ້ງໃຈເຮັດວຽກເຮັດວຽກກັນແບບ ແມ່ນ ກໍໂອເຄ. ມາໃຊ້ຊີວິດຢູ່ນີ້ກໍແບບມັກນະ ກໍມັກຢູ່. ມັກ ນີ້ກໍເປັນແບບໂຮງແຮມ 50 ດອນເດືອນໜຶ່ງ. ມັນກໍມີແຫຼະບໍ່ ຢູ່ ອັນນີ້ກໍຊິແບບໃນເມືອງເນາະ ແມ່ນບໍ່? ກໍແບບ ມັນກໍຄ້າຍຄືແບບຢູ່ໃນເມືອງແຫຼະ. ແມ່ນ ເປັນຖະໜົນທາງໃຫຍ່ເດ້ ເປັນ business ກໍແລ່ນ ເລດເທົ່ານັ້ນນີ້ ໂຈ້ ເບິ່ງນີ້ເນາະ ແນວແພງເດ້ນີ້ ເພິ່ນໃສ່ແນວແພງເດ້. Yeah, that's another one over there, only 30 bucks a month. ມີອີກ 30 ດອນລາ. ມີຮອດ 30 ດອນອີກ. Yeah. ໂອ້ຍ It's right there. ຄືມາເວົ້າຖືກໃຈແທ້ວະ. ໂຈ້ກໍຍັງຮູ້ວ່າ It's full right now though. You gotta wait for ແມ່ນ ສ່ວນຫຼາຍມັນຟູເນາະ. ຂຶ້ນໄປຂ້າງທາງນີ້ກໍເປັນ ມັນກໍມີຮ້ານສອງສາມຮ້ານຢູ່ຫັ້ນ ກໍຂາຍເຂົ້າປວກເຂົ້າປຽກ ຂາຍ ໂອ້ ຂາຍເຝີ. ຍ່າງອອກໄປນີ້ລະກໍແມ່ນແລ້ວເນາະ. ແມ່ນ ຮ້ານນີ້ກໍ ອຽວນັ້ນກໍແມ່ນແລ້ວນັ້ນ. ໂອ້ ເຈົ້າໜຶ່ງອັນນີ້ ຄັກຫຼາຍ. ອີກຕົວໜຶ່ງກໍເປັນຮ້ານເຂົ້າປຽກ ຂາຍເບິດຄູ່ແນວ ໂອ້ ເຖິງອັນນັ້ນ ເປັນສາດ ເປັນເສື່ອ ເປັນຄອສເມຕິກ ຂອງກອກຂອງກິນ ເປັນ ເປັນນີ້ແບບຂາຍເບິດຄູ່ແນວ. ບັດທາງຫຼັງຕໍ່ໄປກໍເປັນອັນນັ້ນນະ ເປັນຮອດພອດ. ຮອດພອດກໍ 89 ແສນ. ວ້າວ 89 ກໍປະມານເທົ່າໃດ 4 ດອນ. ບໍ່ຮອດແສນນະ. ໂອ້ ຄັນຊິເວົ້າລະ this is a good location ນະ ເພາະວ່າຢູ່ປະເທດລາວນີ້ນະ ສຳລັບພວກເຮົາເນາະ ມາແຕ່ຕ່າງປະເທດເນາະ ຄັນເຮົາໄປຢູ່ນີ້ ສຳຄັນນີ້ແບບເຮົາໄປຢູ່ບ່ອນໃກ້ອາຫານ ຫຼາຍຮ້ານອາຫານ ແປວ່າດີ. ໃກ້ໝ່ອງທ່ອງທ່ຽວນຳອີກ. ຍ່າງອອກໄປທາງທາງນີ້ກໍເປັນແບບມັນຊີຟູດອີກ ເຂົາຂາຍຊີຟູດ. ໂອ້ ເຫັນບໍ່ຕອນເຈົ້າອຽວມານີ້? ກໍມີຮ້ານອາຫານນີ້ ຮ້ານອາຫານໃຫຍ່ໆຢູ່ນີ້. ຮ້ານປີ້ງໝູ ແລ້ວເບື້ອງນີ້ກໍເປັນອັນຮ້ານປີ້ງງົວ. ແບບເຕັມນະ ມີແຕ່ຮ້ານເບິດນະ ເຈົ້າ ຮ້ານອອກ ອ້າວ ກໍເໝາະສົມແລ້ວ. ເຊເວັນອີເລເວັນກໍຕໍ່ລົງໄປນີ້. ໂອ້ ມີເຊເວັນອີເລເວັນນີ້. ໂອ້ ເດ້ນີ້ເນາະ ຫົນທາງໃຫຍ່ນີ້ ເຮົາແນມເຫັນຫົນທາງໃຫຍ່. ສະດວກສະບາຍນະ ຢູ່ແບບສະດວກສະບາຍ ມັນໃກ້ຮິມຫົນທາງຫັ້ນນະ ແບບຍ່າງເອັກເຊີໄຊ ກອກໆແກກໆໄປແຖວນີ້ກໍໄດ້ນະເນາະ. ຖ້າບໍ່ຢາກເຮັດກິນກໍໄປຊື້ຂອງອັນນັ້ນ ຊື້ຂອງມາກິນຢູ່ຕະຫຼາດກໍບໍ່ຮອດແສນ. ຄ່າກິນຄ່າຫຍັງກໍພໍແລ້ວ. ໂອ້ ແຕ່ວ່າບ່າວສັກຢູ່ນີ້ ຍັງບໍ່ທັນໄດ້ເຮັດລາເຮັດການຕິ? ບໍ່ ຍັງບໍ່ທັນເຮັດ ກະກະວ່າຊິເຮັດຢູ່ແຫຼະ ຊອກຫາກະວ່າຊິເຮັດນັ້ນກັນ ເພາະວ່ານັ້ນຫຼາຍຄົນກໍບອກມັນບໍ່ນັ້ນ ຍັງບໍ່ນັ້ນເດ້ ມັນແບບລາຄາມັນກໍບໍ່ໃຫ້ແບບ ບໍ່ຢາກເຕັມໂຕປານໃດນະ. ແລ້ວເພິ່ນຢາກ ຂອງຮ້ານກໍຢາກໃຫ້ໄປແລ່ນຮ້ານອາຫານ. ໄປແລ່ນຮ້ານອາຫານ ໄປຄຸມຮ້ານອາຫານ. ໂອ້. ກໍເວົ້າກັນແລ້ວ ມັນກໍຄືເວົ້າ ຫາກແຕ່ວ່າເງິນເດືອນນີ້ມັນກໍຊິບໍ່ຫຼາຍເນາະ. ແມ່ນ ແຕ່ຊິແບບໄປຄຸມຮ້ານ ມັນກໍແບບພໍສົມຄວນເດ້ ໄປຄຸມຮ້ານນີ້. ແລ້ວກໍສົມມຸດວ່າໄດ້ເງິນເດືອນນີ້ ມັນກໍຊິໂອເຄຢູ່ ເພາະວ່າລາຍຈ່າຍເຮົາມັນບໍ່ຫຼາຍເນາະ. ແມ່ນໆໆ ແບບສົມມຸດວ່າເຮົາໄດ້ເດືອນໜຶ່ງ ອັນນ່າ ທຳມະດາກໍປະມານ ປະມານ 4 ລ້ານ ປະມານ 4 ລ້ານ ກໍປະມານ 200 ໂດລາເນາະ. ແຕ່ເຂົ້າໄປໃນເຮືອນນະ ເປັນແບບແຊບເປັນຫຍັງກໍປະມານ 7 ລ້ານຫາ 9 ລ້ານ. ໂອ້ ແບບນັ້ນເຮົາກໍຢູ່ໄດ້. ຢູ່ໄດ້ ເພາະວ່າຄ່າບ້ານເຮົາກໍມີແຕ່ 50 ໂດລາ. 50 ໂດລາ ມີແຕ່ຕ້ອງປະຢັດເດ້ ແຕ່ບໍ່ປະຢັດນີ້ກໍໄປບໍ່ເປັນເດ້. ຕ້ອງປະຢັດເດ້. ມື້ນີ້ເຮົາກໍ ອັນນ່າ ດີໃຈເນາະ ໄດ້ອອກມາເຫັນບ້ານບ່າວສັກຄັ້ງທຳອິດເນາະ. ບໍ່ເຄີຍມາຈັກເທື່ອ. ບໍ່ເຄີຍມາຈັກເທື່ອ ຫາກເຮົາກໍໄດ້ເຈີເພິ່ນຢູ່. ແລ້ວກໍເຮົາກໍເຄີຍອັນນ່າ ເບິ່ງຊ່ອງຂອງເພິ່ນ ໃຫ້ພີ່ນ້ອງຕິດຕາມຊ່ອງຂອງເພິ່ນເດີ. ເພິ່ນກໍເປັນລາວຢູທູບເບີໃໝ່ເນາະ. ແມ່ນ. ມາເລີ່ມຢູ່ນະຄອນຫຼວງວຽງຈັນນີ້ແຫຼະ. ແມ່ນ. ຕິດຕາມເພິ່ນເດີ ຊ່ອງຂອງເພິ່ນ ບ່າວສັກເນາະ. ຝາກກົດຕິດຕາມເດີ ບ່າວສັກ ຂອບໃຈຫຼາຍໆເດີ ພີ່ນ້ອງ. ເຮົາຊິເອົາອັນນ່າ ຊື່ຂອງເພິ່ນໄວ້ໜ້າຈໍໃຫ້ພີ່ນ້ອງໄດ້ເບິ່ງ Subscribe ໃຫ້ເພິ່ນແດ່. ຫາກແຕ່ວ່າ YouTube ຂອງບ່າວສັກນີ້ຍັງບໍ່ທັນອັນນ່າ monetize ບໍ່? ໄດ້ເບິດຄູ່ແນວ pass ເບິດຄູ່ແນວແລ້ວ ມີແຕ່ນັ້ນ passive account ຊື່ນະ. ໂອ້ ຕົວນັ້ນໄດ້ ເຄນຄຳມັນກໍຊ່ວຍຢູ່. ຍັງ ກໍຊ່ວຍ ຄືຊິໄດ້ແຫຼະ. ກໍຍັງບໍ່ທັນມີລາຍໄດ້ເນາະ. ຍັງບໍ່ທັນມີລາຍໄດ້. ກະວ່າເດືອນນີ້ຄົງຊິໄດ້ແຫຼະ. ຖ້າຟັງເບິ່ງກ່ອນ. ດຽວນີ້ກຳລັງຊິພາກັນຍ່າງໄປຫາກິນເຂົ້າ. ອັນນີ້ກໍຊິເປັນຮ້ານ ອັນນີ້ກໍຊິເປັນແກງ. ມາລອງຮ້ານເຈົ້າຄັ້ງແລກ. ລາບ. ມາລອງຮ້ານເຈົ້າ. ນີ້ ລາວວ່າຮ້ານເຈົ້າແຊບ. ພາມາລອງຊິມເດ້. ມື້ນີ້ເຮົາກໍໄດ້ອອກມານຳແກະ. ແກະມາຈາກເມືອງໃດເກາະ? ຫ້ວຍພວກ ຕອນແລກກໍຢູ່ Fresno California. ໂອ້ ແລ້ວກໍປີ 2015 ແລ້ວກໍຍ້າຍອອກໄປ Texas ໄປ Iowa ກ່ອນ ແລ້ວກໍໄປ Texas. ໂອ້ ແລ້ວກໍມີເມຍຜູ້ທີແລກຢູ່ Iowa. ຜູ້ທີສອງຢູ່ Texas. ເປັນສາມຄົນ. ແລ້ວກ່ອນຊິມາລາວນີ້ ເຈົ້າຢູ່ Texas ເນາະ? ແມ່ນແລ້ວ. ມື້ນີ້ກໍຮ້ານຫຍັງເກາະ? ຊື່ຮ້ານ ຮ້ານປີ້ງງົວ. ກິນນະ ແມ່ນ ຮ້ານປີ້ງງົວ. ນັ້ນເດ້ ຮ້ານອາຫານປີ້ງງົວ ຈັກຊື່ແມ່ ກິນນາ ຮ້ານກິນແຊບ. ແຊບ ນະ ກັບບ່າວສັກ. ບ່າວສັກມາຈາກເມືອງ Fresno. ແລ້ວກະລັດໃຈດີ. ສະບາຍດີເຈົ້າ ຈາກເມືອງ Fresno ຄືກັນ California. ມີແຕ່ຄົນ Fresno ຕົວນີ້. ແມ່ນ ມາເຫັນກັນ. ດົນໆມາເຫັນກັນ. ມີແຕ່ລາບແຊບ. ແຊບບໍ່? ເອົາອາຫານ fresh ນີ້ never say no. ອາຫານ fresh. ຂົມບໍ່? ຫື? ບໍ່ກົວ. ບໍ່ໄດ້ແຊບ. ໂອ້ ຮ້ານນີ້ແຊບ. ໂອເຄ. ປ່ຽນ. ເຂົາເລີ່ມສາມສີ່ ໃຈເນາະ. ໃສ່ສູດນີ້ເລີຍຫວາ? ເຈົ້າ. ເຈົ້າບໍ່ກິນນ້ຳ. ເປັນຈັ່ງໃດອາຫານມື້ນີ້ນະ? ມື້ນີ້ກິນຊີ້ນງົວກັບຕຳບັກຫຸ່ງ ມີລາບ ມີປີ້ງ ແລ້ວກະມີແກງ. ມື້ນີ້ພວກເຮົາກະພາກັນອີ່ມເຂົ້າອີ່ມນ້ຳແລ້ວເນາະ. ດຽວນີ້ກະຊິໄດ້ພາກັນຍ່າງກັບ. ມື້ນີ້ເຮົາກັບລັດໃຈດີໄດ້ມາຢາມບ່າວສັກກັບແກະ. ອັນນີ້ບ້ານຫຍັງເກາະ ບ່າວສັກ? ບ້ານຫຍັງເກາະ? ບ້ານອັນນ່າ ບ້ານໂນນສະອາດ. ບ້ານໂນນສະອາດເນາະ. ເມືອງໄຊທານີ. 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 ນີ້ ໂອ້ ຄັກຫຼາຍຢູ່ບໍລິເວນນີ້. ພຸ້ນນະ ເບິ່ງປີ້ງກັນ. ໂອ້ ຄັກແລ້ວໂຕນີ້ ພຸ້ນນະ. ມີອັນນັ້ນ ໝູ ມີອັນນັ້ນ ມີຫຼາຍແນວ ມີຕັບ ມີໄຕ ມີເຄື່ອງໃນ. ໂອ້ ນີ້ແຫຼະ ບໍລິເວນນີ້ຄັກຫຼາຍ. ອ້າວ ໄອ້ໂຈ້ມັກ I gotta come over here. ຂອງຢູ່ຂອງກິນບໍ່ອຶດ ຂອງກິນບໍ່ອຶດບໍ່ຢາກ. ອັນພິເສດທີ່ສຸດລະແມ່ນຄ່າເຊົ່າ ໂອ້ ເດືອນ ນີ້ ເຮົາຊິເວົ້າໃຫ້ຟັງ. ມາປະເທດລາວນີ້ ເຈົ້າຊິໄປຢູ່ໃສກະຢ່າ ບໍ່ວ່າຈະແພງ ບໍ່ວ່າຈະຖືກ ໂຕສຳຄັນນີ້ ຈຸດແບບນີ້ລະ ມີອາຫານການກິນຫຼາຍ. ຕ້ອງມີຕະຫຼາດຕະຫຼອດ. ຈຸດສຳຄັນ ແຍກຕະຫຼາດກະຫຼາຍ ຮ້ານອາຫານກະຫຼາຍ. ຮູ້ບໍ່? ເຈົ້າຊິໄປຢູ່ບ່ອນແພງບ່ອນຖືກ ໂຕສຳຄັນກະນີ້ລະ ແບບເຮົາເຫັນນີ້ລະ. ນີ້ ອັນນີ້ໃກ້ເນາະ ຍ່າງມາປັບ. ໃກ້ ແລ້ວກະບ່ອນບ່າວສັກຢູ່ນີ້ ເດືອນໜຶ່ງ 50 ໂດລາ. 50 ໂດລາ ກໍຄືລ້ານໜຶ່ງ. ຖືກ ແລ້ວກະເໝາະສົມດີ. ອ້າວ ໂຈ້ກໍມັກເດ້ນີ້ເນາະ. ມັກ. ໂອ້ ເຮົາຢາກມາຢູ່ບ່ອນແບບນີ້ແຫຼະ. ເນາະ ຍ່າງມານີ້ ນີ້ມັນຢູ່ທີ່ເບິ່ງຮ້ານ ມັນຕໍ່ໄປກໍເປັນຮ້ານຊີຟູດ. ໂອ້ ຈ້າງສ່ຽວເຂົ້າເຮືອນ ເປັນຮ້ານຊີຟູດ ກໍເປີດ 5 ໂມງ ເປັນຊີຟູດ. ໂອ້ ມີຫຼາຍຮ້ານເນາະ. ມີຫຼາຍຮ້ານ. ອັນນີ້ແຫຼະເຮົາມັກ. ເປັນຊີຟູດ. ໂອ້ ທາງໜ້າກໍຊີຟູດ. ແບບອາຫານທະເລ. ພຸ້ນນະ ຮ້ານອີ່ຫຍັງກໍມີ. ບ້ານໂນນສະອາດ ເມືອງໄຊທານີ. ມີເບິດຢູ່ນີ້. ໄປກິນເຂົ້າມື້ນີ້ໄດ້ຫຍັງມານີ້ ມາໂຊເບິ່ງດູຫັ້ນ. ໂອ້ ພໍດີນັ່ງກິນເຂົ້າຢູ່ ມີບັກນ້ອຍໆນັ້ນ ມັນຈັບອັນນີ້ມາ ກະປອມນະ. ດຽວເບິ່ງແລ້ວມັນກະປອມ. ດີຢູ່ ໝໍກໍເຮັດຮູເດ້ ໝໍເຈາະຮູໃຫ້ມີອາກາດຫັ້ນນະ. ມີຫຼາຍໂຕເນາະ. ແຕ່ວ່າມັນເຕັມແພັກຢູ່ໃນຫັ້ນ. ແລ້ວຂ້ອຍເບິ່ງນີ້ ລາວຍັງບໍ່ຕາຍເດ້ໂຈ້. ເດ້ໆ ໂອ້ ບາງໂຕກໍເຫຍົາ ຍັງບໍ່ຕາຍນີ້ເດ້. ສ່ວນຫຼາຍບໍ່ຕາຍ. ເພິ່ນຂາຍອັນໜຶ່ງເທົ່າໃດນີ້? ແລ້ວອັນ ຈຸກໜຶ່ງ ໝໍເອີ້ນອັນລະ 45,000 ກີບ. ແລ້ວຂ້ອຍມາສ່ອງເບິ່ງ ໂອ້ ລາວຍັງບໍ່ຕາຍເດ້ນີ້ນະ. ນີ້ ແລ້ວຂ້ອຍກໍ ໃນຫົວຂ້ອຍກໍຄິດໂລດ ເອົາໄປປ່ອຍ ເອົາໄປປ່ອຍ. ທຳມະດາ ປ່ອຍ ປ່ອຍແລ້ວ. ທຳມະດາພວກນີ້ນີ້ ເຂົາເຈົ້າຊິເອົາໄປປີ້ງເນາະ ແລ້ວກໍເຮັດລາບບໍ ເຮັດກ້ອຍເນາະ. ແມ່ນໆ ເຮັດກ້ອຍ ກ້ອຍໃສ່ໝາກມ່ວງນີ້ນະ. ແຕ່ເຮົາກໍບໍ່ຢາກກັນສົ່ງເສີມເຂົານະ. ແມ່ນ. ເຂົາເອົາມາຂາຍ ເຂົາໄດ້ເງິນ ເທື່ອໜ້າເຂົາກໍສົ່ງເສີມເຂົາໄປເລາະເອົາອີກ. ແຕ່ ເອົ້າ ຊີວິດໃຜຊີວິດມັນ ຫາກິນຂອງໃຜຂອງມັນ. ອັນນີ້ກໍຫຼາຍໂຕເນາະ. ສຳລັບເຮົາ ເຮົາຊິເອົາໄປປ່ອຍເຮົາ. ໄປ ໄອ້ໂຈ້ ເຮົາຄົນລະອັນເລີຍນີ້. ເອົາ ເຮົາໄປຊອກປາໄປ. ແຕ່ວ່າໂຊກດີຫຼາຍ. ພວກນີ້ໂຊກດີຫຼາຍ ໄດ້ມາຕົກມືຂອງພວກເຮົາ. ເນາະ. ແຕ່ວ່າກໍຕ້ອງໄປເບິ່ງບ່ອນທີ່ບໍ່ມີຄົນ ຈຶ່ງໄປປ່ອຍ. ໂອ້ ຂີ້ປອມຫຼາຍໂຕ. ໂອເຄແລ້ວ. ອໍ ມັນຄົນຫຼາຍຢູ່ແຖວ ປ່ອຍສວນ. ຢາກໄປປ່ານີ້ ເຮົາຂີ່ກັບຄືນນີ້ຊອກປ່າ ແລ້ວເຮົາກໍໄປປ່ອຍ. ໄປປ່ອຍ ໃຫ້ເອົາຄືນສູ່ທຳມະຊາດ. ປ່ອຍຊີວິດນະ. ຄືແບບແຕ່ລະຄົນ ຍັງບໍ່ຕາຍຕິໂຈ້ເດ້. ແຕ່ລະຄົນ ຍັງບໍ່ຕາຍ. ແຕ່ວ່າມັນອັນແອອັດກັນນະ ມັນເຕັງກັນແອອັດ ເຈັບຄໍເຈັບຫຍັງ. ໄປ ເຮົາຮີບຟ້າວໄປ. ປ່ອຍສັດ. ກະດີ ກະດີ. ໂອ້ ມີໝົດ ໂຕນ້ອຍໂຕໃຫຍ່ ໂຕຜູ້ໂຕແມ່ຄົບໝົດໂຈ້. ກໍຍ້ອນນັ້ນຊະແຫຼະ ກໍບໍ່ຢາກຂ້າສັດຕັດຊີວິດ. ມີຫຼາຍເດ້ນີ້ ຢູ່ໃນນີ້. ຫວັງວ່າເຂົາເຈົ້າຍັງຊິລອດໝົດຊຸໂຕຊະ. ນີ້ເບິ່ງກັນ ໂອ້ ຍັງເໜັງຢູ່ຫັ້ນເດ້. ຄືກັນນະກັບ ຄືກັນກັບຊີວິດຄົນເນາະ. ຢູ່ແຖວບ້ານຂ້ອຍເນາະ ດິນຂ້ອຍກໍບໍ່ຄ່ອຍຫຼາຍເດ້ໂຈ້ ແດງໆ. ເອົາໄປປ່ອຍ ໄປປ່ອຍຫັ້ນກໍໄດ້. ໂອ້ຍ ຂ້ອຍຢ້ານໝໍຈ່ອຍໄປເອົາໄປກິນຢູ່ບໍ່. ໂອ້ ປ່ອຍໃສ່ດິນ ປ່ອຍໃສ່ຟາມ ຍັງບໍ່ເປັນຫຍັງດອກ ປ່ອຍ. ເພາະວ່າຢູ່ ປ່ອຍ ຢູ່ນີ້ມັນແບບໃນເມືອງເນາະ. ແມ່ນ ແບບປ່ອຍ ປ່າໄມ້ກໍບໍ່ຢາກມີແຫຼະ. ບໍ່ມີ ຢູ່ ປ່ອຍໄວ້ດິນຂ້າງໆຂ້ອຍຫັ້ນບໍ. ຈະເປັນສວນເປັນຟາມ ຫ້ອງນ້ຳ ປ່ອຍກັນ ໂອເຄເດີ ປ່ອຍ. ແລ້ວເຂົາເຈົ້າຈະໄປຈັ່ງໃດກໍເລື່ອງຂອງເຂົາເຈົ້າເນາະ. ໄດ້ຄືກັນ. ຢ່າງຂີ້ຮ້າຍເຂົາກໍໄດ້ຢູ່ໄປອີກຈັກໜ້ອຍ. ປ່ອຍຊີວິດ. ໃຫ້ຊີວິດໃໝ່ນະ. ຊີວິດໃໝ່. ໄປຂຶ້ນລົດບໍ່ຊັກ. ມື້ນີ້ກໍໄດ້ ໂອ້ຍ ລືມຈັບຊີ້ນມາໃຫ້ໝາໂຕນັ້ນ ມຶງໄດ້ຫັ້ນ. ລືມ. ໂອ້ ບັດນີ້ກໍໄດ້ກັບມາບ້ານຂອງບ່າວສັກ. ອັນນີ້ກໍຊິເປັນອັນນ່າ ເຮືອນບ່າວສັກບັກງາມໆ ເລດໃສ່ເລດ. ງາມ ແມ່ນ. ກໍເບິ່ງຫັ້ນນະ ກັນຂະໂມຍຫັ້ນ. ເອົ້າ ຂ້ອຍເຫັນ ຂ້ອຍກໍຍັງມັກ. ເພິ່ນລົງທຶນຫຼາຍ. ບ່າວສັກເພິ່ນມາຢູ່ນີ້ເນາະ ຢູ່ 3 ເດືອນເນາະ ບ່າວສັກ. ຢູ່ໄດ້ 3 ເດືອນ 3 ເດືອນ. ຈ່າຍເດືອນໜຶ່ງ 50 ໂດລາ. ໂອ້ ຄັກຫຼາຍ. ຫ້ອງທາງໃນກໍໂອເຄ ສະອາດດີ. ກວ້າງແບບສະອາດນະ. ພໍຊິມາຢູ່ນີ້ກໍຍ້ອນນັ້ນຊີ້ແຫຼະ ແບບສະອາດ ແບບສະອາດ ແລ້ວມັນ ໂອ້ ເປັນອັນ good neighbor. Good neighbor. ໂອ້ ຍ່າງໄປແລ້ວຂອງຢູ່ຂອງກິນເຕັມຢູ່ເນາະ ຂ້າງນອກ. ແມ່ນໆ ຄົບໝົດເລີຍ. ເຮົາກໍ ມີແຕ່ຄົນໃຈດີ. ດີໃຈທີ່ໄດ້ມາຮູ້ຈັກກັນ. ແມ່ນໆ. ມາແຕ່ບ່ອນດຽວກັນເດ້. ມາແຕ່ບ່ອນດຽວ. ເອົາ ສູ້ໆ ສູ້ໆ. ໄປ ອ້າຍຊິໄປສົ່ງຢູ່ທາງນະຫັ້ນ ເພາະວ່າຜູ້ມິສເຕີແກະເນາະ ແກະບອກຜູ້ນັ້ນ. ເຮົາກໍຍັງນັ່ງຖ້າຢູ່. ຂໍຈົບຄລິບນີ້ໄວ້ສ່ຳນີ້ສາກ່ອນນະ. ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.